ະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ ແລະ ຕອນນີ້ເຮົາກຳລັງຈະເດີນທາງກັບໄປທີ່ບ້ານໂພນມ່ວງ ເມືອງລ້ອງຊານ ແຂວງໄຊສົມບູນ ເພາະວ່າມື້ອື່ນນີ້ມີການແຫ່ບັ້ງໄຟຢູ່ບ້ານ, ແມ່ເພິ່ນກໍເລີຍຂໍບອກວ່າໃຫ້ກັບບ້ານເດີ ແລ້ວນ້ອງເຕັງກໍເລີຍໄດ້ຂາດຮຽນໜຶ່ງມື້ເນາະ. ປົກກະຕິຮຽນພາສາຈີນວັນຈັນຫາວັນສຸກ, ວັນເສົາອາທິດຈະບໍ່ໄດ້ຮຽນ. ຕອນນີ້ເຮົາພາກັນມານັ່ງຖ້າລົດຢູ່ຄິວລົດສາຍເໜືອ. ປົກກະຕິກັບບ້ານຈະກັບຄິວລົດສາຍໃຕ້ ແຕ່ເທື່ອນີ້ກັບຄິວລົດສາຍເໜືອເນາະ. ແລ້ວກະເອື້ອຍຕີຕາເພິ່ນມາສົ່ງເນາະ, ເອື້ອຍຕາມາສົ່ງ ລູກຂອງພໍ່ລຸງ ເພິ່ນມາສົ່ງຢູ່ຄິວລົດສາຍເໜືອ ແລ້ວກະຖ້ານ້ອງຕຸກຂຶ້ນລົດພຸ້ນແຫຼະ, ຖ້າເອົາຂຶ້ນລົດຈັ່ງກັບເດີເອື້ອຍຕາ. ແຫຼະ ມາ ດຽວຖ່າຍບັນຍາກາດທຸກຄົນເບິ່ງ. ແຖວນີ້ຈະເປັນມະຫາໄລແຫ່ງຊາດ ແລ້ວກະມີມະຫາໄລຫຼາຍໆມະຫາໄລ ແລ້ວກະຈະເຈີຕອນເຊົ້າຕອນແລງທີ່ຈະມັກເຈີນັກສຶກສາຄ່ອນຂ້າງທີ່ຈະຫຼາຍ, ຕອນສວຍກໍເຈີນັກສຶກສາອອກມາກິນເຂົ້າຢູ່ນອກ. ໂອ້ ຜົມພັນກັນ. ອັນນີ້ເຮົາພາກັນມານັ່ງຖ້າ ກໍຈະມີໝ່ອງນັ່ງຖ້າ ກໍດີຄືກັນເດ້ທຸກຄົນ ເຫັນບໍ່? ມັນຈະມີແບບວ່າ ມີແບບໝ່ອງນັ່ງຖ້າດີໆ ຖ້າມີໝ່ອງໃສ່ສາກນຳກໍແຮ່ງຈະດີ. ດ້ານໜ້ານີ້ເປັນມະຫາໄລແຫ່ງຊາດເລີຍ ເປັນມະຫາໄລແຫ່ງຊາດຂອງລາວ. ເຮົາມານັ່ງຖ້າລົດເພື່ອທີ່ຈະກັບລ້ອງຊານ. ຖາມວ່າກັບລ້ອງຊານນີ້ໃຊ້ເວລາດົນບໍ່? ກັບລ້ອງຊານນີ້ໃຊ້ເວລາປະມານ 3 ຊົ່ວໂມງໄດ້. ແຕ່ຖ້າເປັນລົດ ໂອ້ ເບິ່ງແມ່ ນົກຕຸກຫັ້ນນະ ແບບມັນອັ່ງເລືອດ ແບບປຸກເຕັງບີບແລ້ວມັນອັ່ງເລືອດ. ຖ້າເປັນລົດຕູ້ໃຊ້ເວລາປະມານ 3 ຊົ່ວໂມງ ຫຼື 2 ຊົ່ວໂມງ, ແຕ່ຖ້າເປັນລົດແບບ ລົດເອົາແບບວ່າເກົ່າໆ ແບບເຕີະໆຕະໆໜ້ອຍໜຶ່ງ ມັນຈະຫັ້ນນະ ມັນກໍຈະໃຊ້ເວລາດົນແດ່ທຸກຄົນ ເພາະວ່າຂັບໄວກໍບໍ່ໄດ້ເນາະ ເພາະວ່າມັນຂີ່ຕາມພູຕາມຜາຫັ້ນນະ ແບບຢ້ານມັນປີ້ນອີ່ຫຍັງຊີ້ທຸກຄົນ. ນັ່ງຖ້ານີ້ແຫຼະ ເອື້ອຍຕາເພິ່ນມາສົ່ງ. ຫາກໍເລີກຮຽນທຸກຄົນນີ້ ຫາກໍເລີກຮຽນພາສາຈີນມາ ເກັບເຄື່ອງນຸ່ງໃສ່ກະເປົາ ສອງຊຸດ ສາມຊຸດກັບຊຸດຄາຄີງທີ່ໃສ່. ນັກສຶກສາຄ່ອນຂ້າງທີ່ຈະຫຼາຍ. ຕອນນີ້ຈັກໂມງແລ້ວເອື້ອຍຕາ? 12 ໂມງ 17 12 ໂມງ 17 ປ້າ 1 ໂມງພຸ້ນລະ ຍັງມາແມ່ນບໍ່? ປະມານ 1 ໂມງຍາມນີ້ແຫຼະ. ປະມານ 1 ໂມງໜ້ອຍໆ ມາແລ້ວກໍອອກໄປເລີຍແມ່ນບໍ່? ແມ່ນ ເພາະວ່າຕອນອ້າຍເອີ້ນມາສົ່ງຫັ້ນນະ ເອີ້ນມານັ່ງນີ້ນະ ເອີ້ນມານັ່ງນີ້ ຕອນຊິເມືອນະ ເອີ້ນມານັ່ງນີ້ແຕ່ 10 ໂມງ ຈົນຮອດ 1 ໂມງເຄິ່ງແລ້ວຈຶ່ງເມືອນະ ມານັ່ງຢູ່ນີ້ນະ. ແມ່ນ ຕອນນັ້ນ ເປັນການນັ່ງຖ້າລົດທີ່ດົນແຮງ. ຕອນນັ້ນອັນແບບຢ້ານບໍ່ທັນລົດນີ້ນະ. ລົດຄ່ອນຂ້າງທີ່ຈະຫຼາຍເນາະ ແຖວນີ້ໄຟແດງເດ້ ລົດມັນກໍເລີຍແບບອັນນັ້ນ. ຫຼາຍໆຄົນຖາມນ້ອງຕຸກເຂົ້າມາວ່າ ຄົນຈີນຫຼາຍບໍ່ ແບບວ່າຄົນຈີນເຮັດວຽກຢູ່ນີ້ຫຼາຍບໍ່? ກະເຈີຄົນຈີນຫຼາຍເດ້ ເຫັນໝ່ອງທີ່ເຮົາຮຽນກັບຄົນຈີນເນາະ ສ່ວນຫຼາຍສັນຈຽງອະ ແຮ່ງແບບເປັນແບບເມືອງຄົນຈີນເລີຍ ເພາະວ່າຮ້ານຄ້າຂອງກິນກໍຂອງຈີນນະ ເດີ ຈີນຫຼາຍເນາະແຖວນັ້ນນະ. ໂຮງແຮມກໍໂຮງແຮມແບບຈີນຫຼາຍແຮງ ແລະ ທີ່ສຳຄັນເຫັນຢູ່ໝ່ອງທີ່ເຕັງຮຽນກະ ສ່ວນຫຼາຍຄົນຈີນຈະມາຮຽນຊ່ວງພາກແລງພາກຄ່ຳ ເພາະວ່າອາທິດແລກທີ່ເຕັງມາຮຽນ ເຕັງຮຽນພາກຄ່ຳແມ່ນບໍ່ ແລ້ວເຕັງກໍເຈີຄົນຈີນຫຼາຍແຮງ ແລ້ວແບບຄົນຈີນເຂົາເຈົ້າມາຮຽນພາສາລາວຊີ້ນະ ເພາະວ່າເຂົາເຈົ້າແບບມາເຮັດທຸລະກິດ ມາເຮັດງານ ມາເຮັດວຽກຢູ່ລາວ ລະເຂົາເຈົ້າກໍເລີຍມາຮຽນພາສາລາວເພີ່ມໃນການເຮັດວຽກເຮັດງານເນາະ ເພື່ອເຮັດວຽກເຮັດງານກໍຈະໄດ້ສະດວກສະບາຍຂຶ້ນ. ແລ້ວກໍເຫັນຄົນລາວເນາະ ບໍ່ວ່າຈະເປັນນັກສຶກສາ ຄົນເຮັດວຽກເຮັດງານເນາະ ມາຮຽນພາສາຈີນ ເຊິ່ງກໍຈະມີພາກເຊົ້າ ພາກແລງ ພາກສວຍ ອີ່ຫຍັງ ແລ້ວແຕ່ເວລາເຮົາຈະເລີກຮຽນ ກໍຈະມີການເປີດເປັນໄລຍະໄລຍະຊີ້ນະ. ແລ້ວກໍມາຮຽນເພີ່ມພາສາຈີນ ເພາະວ່າຄືພາສາຈີນນີ້ມັນເປັນອີກພາສາໜຶ່ງທີ່ແບບວ່າມັນກໍສຳຄັນແຫຼະ ທຸກໆພາສາສຳຄັນເບິດ ແຕ່ວ່າປະເທດລາວແບບຄົນຈີນຄ່ອນຂ້າງທີ່ຈະຫຼາຍ ແລ້ວກໍສ່ວນຫຼາຍກໍຕ້ອງແບບໄດ້ພາສາຈີນ ເພາະວ່າເຮັດວຽກເຮັດງານກັບຄົນຈີນຄ່ອນຂ້າງທີ່ຈະຫຼາຍເນາະ. ເທົ່າທີ່ສັງເກດໝູ່ຄູ່ທີ່ແບບເພິ່ນມາຮຽນກໍມີທັງແບບຄົນທີ່ເຮັດວຽກ ໄວເຮັດວຽກ ແລ້ວກໍໄວຮຽນນຳ ແບບມາຮຽນເອົາພາສາຈີນໄປເພີ່ມ ແລ້ວກໍຄັນເຮົາຮຽນຈົບ ເຮົາຮຽນຈົບໃນລະດັບໃດແຮ່ງໄດ້ ຄັນໄດ້ພາສາຈີນອີ່ຫຍັງນຳຫັ້ນນະທຸກຄົນ ເງິນເດືອນເຮົາກໍຈະເພີ່ມຂຶ້ນ ເຮົາກໍຈະອັບລະດັບຂອງເງິນເດືອນຂຶ້ນ ເຖິງແມ້ວ່າເຮົາແບບບໍ່ໄດ້ຈົບສູງອີ່ຫຍັງຊີ້ນະ ເພາະວ່າບາງໝ່ອງເຮັດວຽກເຂົາເຈົ້າບໍ່ໄດ້ເອົາແບບເຮົາໄປຈົບອີ່ຫຍັງຫຼາຍ ແຕ່ວ່າຖ້າເຮົາໄດ້ພາສາ ມີໃບຈົບພາສາມາ ເຮົາກໍຈະມີລະດັບຂອງເງິນເພີ່ມຂຶ້ນອີກ. ອັນນີ້ເນາະ ເຫັນຫຼາຍໆຄົນເຮັດວຽກ ເຂົາເຈົ້າກໍເວົ້າກັນແບບນີ້ຫັ້ນນະ. ນັ້ນແຫຼະ. ສຳ ລັບນ້ອງຕຸກເດ FC ບອກນ້ອງຕຸກ ຖາມນ້ອງຕຸກວ່າ ນ້ອງຕຸກຕາມາຮຽນພາສາຈີນຈັ່ງຊີ້ ນ້ອງຕຸກຕາຊິເຮັດວຽກຢູ່ລາວແຫຼະ ເຮັດວຽກກັບຄົນຈີນແຫຼະ ບໍ່ກັບໄປໄທດອກ ເພິ່ນວ່າ. ກະເຮົາຍັງບໍ່ຮູ້ອະນາຄົດເນາະທຸກຄົນເນາະ ເຮັດວຽກຢູ່ໃສກະໄດ້ ຢູ່ໄທກະດີ ຢູ່ລາວກະດີຄືກັນເນາະ. ຢູ່ໄທກະດີ ຢູ່ລາວກະດີ ເພາະວ່າໃຈຈິງກະຢາກເຮັດວຽກຢູ່ໄທແດ່ນະທຸກຄົນ ແມ່ເພິ່ນຢາກເຮັດວຽກຢູ່ໄທແດ່ ແຕ່ຖ້າໄດ້ເຮັດວຽກຢູ່ລາວກະດີຄືກັນ ດຽວຕ້ອງຖ້າເບິ່ງວ່າມີງານຢູ່ທາງໃດກ່ອນ ກະໜ້າຈະໄດ້ເຮັດງານຢູ່ທາງນັ້ນແຫຼະ. ກະຕ້ອງເບິ່ງແດ່ວ່າ ຄ່າຕອບແທນອີ່ຫຍັງມັນຄຸ້ມບໍ່ ອີ່ຫຍັງ ມັນກະມີຫຼາຍໆປັດໄຈ ລະກະມີຫຼາຍໆຢ່າງ ເຮົານັບມື້ນັບໃຫຍ່ ເຮົາກະຕ້ອງເບິ່ງນະທຸກຄົນເນາະ. ເຮັດວຽກຢູ່ລາວມັນກະໄດ້ຢູ່ໃກ້ອີ່ແມ່ແດ່ທຸກຄົນ ແຕ່ຖ້າເຮັດວຽກຢູ່ໄທມັນກະບໍ່ໄກປານໃດ ແຕ່ວ່າເລື່ອງຂອງການເຮັດວຽກມັນກະຈະຄ່ອນຂ້າງທີ່ຈະແບບໂອເຄ ລະກະດີຫຼາຍ. ວ້າວ ນັ່ງຖ້າດົນເຕີບໄດ໋ນີ້ເນາະ. ອັນນີ້ລົດຫຍັງ? ເປັນລົດຂອງບໍລິສັດເດ້ເນາະ ລົດແບບນີ້ນະ. ຖ້າເປັນລົດແບບນີ້ນະ ສ່ວນຫຼາຍຈະເປັນລົດຂອງບໍລິສັດ. ເຈັບຄໍເນາະ ເຮົາພາກັນແບບຂັບລົດມາໄດ້ກິນຂີ້ຝຸ່ນຫຼາຍ ໄດ້ກິນຂີ້ຝຸ່ນຫຼາຍກະເລີຍເຈັບຄໍ ໄດ້ກິນຂີ້ຝຸ່ນຫຼາຍກະເລີຍເຈັບຄໍ. ໃຫ້ເບິ່ງຜູ້ສາວເດ້ ຜູ້ສາວລາວນະ ຂັບລົດມານີ້ເດ້. ຜູ້ສາວລາວນີ້ມີແຕ່ຜູ້ຂາວໆແຫຼະ ແຕ່ວ່າສ່ວນຫຼາຍກະແບບຕ່າງແຂວງມາຮຽນຊີ້ນະ ເຮົາກະໄດ້ເຈີຄົນຫຼາຍໆຕ່າງແຂວງ ຫຼາຍໆພາສາ ຫຼາຍໆສຳນຽງ. ແມ່ນ ຮຽນພາສາຈີນຄືກັນ ມັນຈະມີຫຼາຍໆຊົນເຜົ່າເນາະ ແຕ່ລະຊົນເຜົ່າສຳນຽງການອອກພາສາລາວກະຈະຕ່າງກັນ ລະກະຫຼາຍໆແຂວງ ການອອກສຳນຽງພາສາລາວກະແຕກຕ່າງກັນອອກໄປ. ນີ້ເປັນລອບໆເລີຍ ຫິວເຂົ້າເດ້ ທ້ອງຮ້ອງ. ຊ່ວງນີ້ມີໄຂມັນໜ້ອຍໜຶ່ງນະ ພໍດີແບບກິນຫຼາຍໄດ້ບໍ່ ຄັນນັ່ງລົງລະມີໂລດນີ້. ຊຳເໜືອ ລົດຕຽງນອນຊຳເໜືອ ລົດຄັນເມື່ອກີ້ໄປ ຕຽງນອນຊຳເໜືອ. ທີແລກເຮົານຶກວ່າຂີ່ລົດສາຍເໜືອມັນຈະແບບເປັນອັນ ເປັນແບບວ່າ ລົດສາຍເໜືອ. ອັນນີ້ບໍ່ຄືລົດສາຍເໜືອບໍ່? ປ້າຍລົດເມ. ອັນນີ້ຄືປ້າຍລົດເມຊື່ໆ ແຕ່ວ່າເຮົາມາພັກຄືຢູ່ນີ້. ແຕ່ວ່າຂີ່ລົດສາຍເໜືອຢູ່ແຖວໃດແທ້? ໜອງແຕ່ງ. ອໍ ເຮົາລະເຂົ້າໃຈວ່າ ໄປທາງດ່ວນ. ເຮົາລະເຂົ້າໃຈວ່າອັນນີ້ຄືຂີ່ລົດສາຍເໜືອ ແຕ່ຄວາມຈິງຫັ້ນບໍ່ແມ່ນ. ໝ່ອງນີ້ຫັ້ນເປັນໝ່ອງທ່າຂຶ້ນລົດເມ ແຕ່ເຮົາມາທ່າຂຶ້ນ ເພາະວ່າມັນເປັນເສັ້ນທາງໄປກັບບ້ານ. ອໍ ໂອເຄ ເຂົ້າໃຈລະ. ເພາະວ່າເຂົາເຈົ້າກໍມາທ່າຢູ່ນີ້ແລ້ວກໍ ຫວັງວ່າລົດຈະບໍ່ເຕັມເດີ. ອັນນີ້ກໍໜ້າຈະເປັນລົດບໍລິສັດ ເພາະວ່າບໍ່ມີປ້າຍຫຍັງເລີຍ. ໄປທຸກຄົນ ດຽວຖ້າໄດ້ຂຶ້ນລົດລະຈະຖ່າຍເສັ້ນທາງກັບບ້ານ ແລະ ປີນີ້ພໍ່ສົມສັກກໍໄດ້ມີການເອົາບັ້ງໄຟລົງແຂ່ງຂັນນຳອີກເດີ. ອ້າຍຕານກໍລົງ ພໍ່ບໍ່ລົງບໍ່ ຫຼືວ່າມີແຕ່ອ້າຍຕານລົງ ກໍບໍ່ແນ່ໃຈຄືກັນເນາະ. ມາຖ້າເບິ່ງກັນວ່າປີນີ້ໃຜຊິຊິງແຊ້ມຂອງບັ້ງໄຟເນາະ. ເງິນນະ ເງິນລາງວັນນະບໍ່ໄດ້ຫຼາຍດອກ ແຕ່ວ່າເຮົາເອົາເພື່ອຄວາມແບບມ່ວນຫົວມ່ວນຕາມປະເພນີນະທຸກຄົນ. ຊ່ວງຫຼາຍໆປີທີ່ຜ່ານມາ ແລະ ບາງຄົນອາດຈະວ່າ ເອົ້າ ຫຼາຍໆປີທີ່ຜ່ານມາຄືບໍ່ເຄີຍເຫັນວ່າມີບຸນບັ້ງໄຟ. ຄືຫຼາຍໆປີທີ່ຜ່ານມາແບບເປັນຊ່ວງຂອງໂຄວິດ ເຂົາເຈົ້າກໍເລີຍບໍ່ໄດ້ເຮັດ. ແຕ່ວ່າອັນນີ້ມັນຜ່ານຊ່ວງໂຄວິດໄປແລ້ວ ເຂົາເຈົ້າກໍເລີຍມີການເພີ່ມ ກັບໄປເຮັດປະເພນີແບບເກົ່າ ກໍຄືມີບຸນບັ້ງໄຟ ແລະ ມີການແຂ່ງຂັນ. ເງິນອາດຈະບໍ່ຫຼາຍ ແຕ່ວ່າມັນກະຖືວ່າມັນເປັນປະເພນີຫັ້ນນະທຸກຄົນເນາະ ມ່ວນຫົວມ່ວນຫຍັງກໍວ່າກັນໄປຫັ້ນແຫຼະ. ໄປ ດຽວຖ້າເບິ່ງກັນບຸນບັ້ງໄຟຢູ່ບ້ານໂພນມ່ວງຈະເປັນຈັ່ງໃດເນາະ. ດຽວນ້ອງເຕັງຖ້າຂຶ້ນລົດກ່ອນ ດຽວຖ້າໄດ້ຂຶ້ນລົດລະຈະຖ່າຍໃຫ້ທຸກຄົນເບິ່ງອີກເທື່ອເດີ. ດຽວເຈີກັນ EP ໜ້າ ຝາກກົດຕິດຕາມແດ່ເດີ ເປັນກຳລັງໃຈໃຫ້ແດ່. ບາຍບາຍ.